ງານເຊື່ອມ ງານເຊື່ອມພີ່ນ້ອງ. ມື້ນີ້ຊ່າງໜຸ່ມນີ້ລາວມາເຊື່ອມປິດຮູອັນນີ້ເນາະ ໂພເດນທີ່ວ່າເພິ່ນວາງສະລິບ ແລ້ວເພິ່ນເຈາະເນາະ ເຈາະຝາ 4 ນິ້ວ ແລ້ວກໍໃສ່ເຫຼັກກຽວຕະຫຼອດຫັນລົງເລີຍເນາະ ໃສ່ກະແຈເບີ 17 ຫັນເຂົ້າລົງໄປເລີຍເນາະ ຕອນເພິ່ນວາງສະລິບນະ. ບາດເວລາເຮົາຊິເທດໜ້າ ເຮົາກໍຕ້ອງມາເຊື່ອມ ມາໄລ່ເຊື່ອມເນາະ ແຕ່ລະຈຸດ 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 ທຸກຄົນເອີຍ. ໂອ້ຍ ຍາກທຸກຄົນເອີຍ ເຮັດອັນນີ້ ເພາະວ່າຂ້ອຍເຄີຍເຮັດແລ້ວເທື່ອໜຶ່ງເນາະ ຂ້ອຍເທດໜ້າແລ້ວເທື່ອໜຶ່ງນະ ມັນບໍ່ຢູ່. ບັນຫາມັນເກີດຍ້ອນໂຕນີ້ແຫຼະທຸກຄົນ. ຂ້ອຍເຄີຍເຫັນແຕ່ລະສະໄຕ ແຕ່ລະໄຊທີ່ຂ້ອຍເຮັດຜ່ານມາ ມີແຕ່ເຂົາໃສ່ໄມ້ອັດເນາະ ໄມ້ອັດ ແລ້ວກໍເຈາະເປັນຮູ ແລ້ວກໍວາງໃສ່ກັບທໍ່ເລີຍ ບາດແລ້ວກໍຄັນລົງ ຄັນລົງ ຄັນລົງເນາະ. ບາດເວລາເຮົາຊິເທດໜ້າມັນກໍງ່າຍເນາະ ເວລາເຮົາປາຍທໍ່ມັນໂຜ່ຂຶ້ນມາແມ່ນບໍ່ ເຮົາກໍທາກາວແລ້ວກໍປິດເລີຍ ເອົາຜ້າຂອບປິດເລີຍເນາະ ມັນກໍສະບາຍ. ແຕ່ຢູ່ນີ້ລາວກໍມາພໍ້ເນາະ ຈັ່ງໃດກໍຢ່າມັນທຸກຄົນ ໜ້າວຽກງານເຮົາເຮັດໝົດທຸກສິ່ງທຸກຢ່າງແຫຼະ ມັນຈັ່ງຊິເປັນໝົດທຸກສິ່ງທຸກຢ່າງ. ພໍ້ຢູ່ໃສໄດ້ກໍເຮັດມັນແບບນັ້ນແຫຼະ ແລ້ວແຕ່ເຂົາເນາະ. ອັນນີ້ຂ້ອຍບໍ່ໄດ້ວາງສະລິບເນາະ ເປັນບໍລິສັດເຂົາວາງ ຕາມນັ້ນແຫຼະທຸກຄົນ.